ໜາວ ໃສ່ເສື້ອສາມຊັ້ນ ເສື້ອແຂນຍາວໂຕໜາບໍ່ມີ. ເອົ້າ ບໍ່ຄິດວ່າມັນຊິໜາວປານນີ້ເນາະ. ນີ້ ຊັ້ນທີໜຶ່ງ ຊັ້ນທີສອງ ທີສາມ ຊິວໆ 17 ອົງສາ ບໍ່ໜາວດອກ. ມື້ນີ້ມີລົມໜາວ ມືຈົນຫ່ຽວ 17 ອົງສາເບົາໆເດີ. ສະບາຍດີ ຊຸດຕາດຳ. ມື້ນີ້ໜາວແຮງ ມື້ນີ້ນະ 17 ອົງສາ ບໍ່ໄດ້ໜາວທຳມະດາ ມີລົມພ້ອມ. ເບິ່ງເສື້ອໃສ່ສາມຊັ້ນ. ຊິພາໄປເບິ່ງ ທີ່ວ່າໝາກໄມ້ກະແມ່ນ ທີ່ວ່າຜັກກະແມ່ນ ບໍ່ເຄີຍເຫັນຕົ້ນມັນ ເຄີຍເຫັນແຕ່ໝາກ ແຕ່ກະບໍ່ເຄີຍປູກດອກ. ເອື້ອຍໃນເຮືອນເຂົາປູກ ເຂົາຊິພາໄປເບິ່ງວ່າບ້ານເຈົ້າເອີ້ນໝາກຫຍັງ. ນີ້ນະ ເບິ່ງຕົ້ນມັນ ຕົ້ນແນວນີ້ ກະບໍ່ຄິດວ່າຊິເປັນໝາກ. ເບິ່ງ ໝາກກະຈຽບ ບາງຄົນກະເອີ້ນໝາກໂອວັນຕິນ. ເບິ່ງຕົ້ນມັນກ່ອນ ແຕ່ເກີດມາບໍ່ເຄີຍເຫັນຕົ້ນມັນ ຫາກະຊິມາເຫັນ ເຫັນແຕ່ໝາກເຂົາຂາຍໃນຕະຫຼາດ. ຫ່ຽວກຳລັງຊິຕາຍ. ຕົ້ນລະສອງໝາກ ອັນນີ້ກະສອງໝາກ ຄໍຫັກເລີຍ. ໜາວຕິບໍ? ບໍ່ເຄີຍເຫັນ ແຕ່ເກີດມາກະໄດ້ ຫາກະຊິເຫັນນີ້ຕົ້ນກະຈຽບ. ໂອ້ຍ ຄິດວ່າຕົ້ນມັນຊິເປັນແນວນີ້ ຂຶ້ນງ່າຍຂຶ້ນດາຍແທ້ວ່າ ຍາວຈະໂລດຂຶ້ນໄປ ມັນກະມີໝາກສອງໝາກ. ອີ່ມ ມາພີ້ ໄປແຫຼະ ມີໂອກາດໜ້າພໍ້ກັນໃໝ່ ບາຍບາຍ.